ກາ ທ່າມກາງທະເລຊາຍເວິ້ງວ້າງ ຕ້ອງນັ່ງລົດກວ່າ 2 ຊົ່ວໂມງເຖິງຈະເຈີບ້ານໜຶ່ງຫຼັງ. ດູປາກແຫ້ງແລ້ວ ມັນຕ້ອງດື່ມນ້ຳເຍອະ ມັນຮ້ອນ ມັນແຫ້ງ ມັນມີແຕ່ທະເລຊາຍ. ມາເຈີນີ້ຫຍັງ? ເພິ່ນເອີ້ນວ່າຫຍັງເຮີ້ຍ? ຫົວງອກ ຫົວງອກ ເວົ້າດີບໍ່ນີ້? ຫົວງອກນີ້ ເອີ ແມ່ນບໍ່? ເມຍກັບຜົວຊິຖຽງກັນເດີ. ເອົາ ລອງໃຫ້ເບິ່ງ ອ່ານເບິ່ງ ລອງເບິ່ງ ລອງເບິ່ງ ລອງເບິ່ງ. ບໍ່ ຂ້ອຍຫາ ຕົ້ມຫົວງອກ ກະຕົ້ມຫົວງອກ ຕົ້ມຕັດ ແມ່ນບໍ່? ພີ່ນ້ອງລອງຄອມເມັນມາເບິ່ງເດີພີ່ນ້ອງເດີ ແມ່ນຢູ່ບໍ່? ແມ່ນຄືນ້ອງບິວດີ້ເວົ້າຢູ່ບໍ່ເນາະ? ບໍ່ຍາວໄດ້ເດີ. ພີ່ນ້ອງເອີຍເນາະ ມາຮອດມາເຖິງວັດປ່າເປັນທີ່ຮຽບຮ້ອຍເດີພີ່ນ້ອງເອີຍເນາະ. ຕອນນີ້ທາງບໍ່ຕຽງເພິ່ນພາມາຮ່ວມງານເນາະ. ບັນຫາໃນໂລກນີ້ມັນຢູ່ແລ້ວ ມັນກໍຕັ້ງຢູ່ບ່ອນນັ້ນ ດຽວດັບ ດຽວມືດ ດຽວມາ ດຽວມືດ ດຽວມາ ດຽວມືດ ດຽວມາ ຢູ່ຂະໜາດດຽວນີ້. ແຕ່ຂໍໃຫ້ເຂັ້ມແຂງສູ້ໄວ້ ໃຫ້ເວລາມັນທໍ້ແທ້ມາ ເຮົາໄດ້ສ້າງຄຸນປະໂຫຍດຕໍ່ສັງຄົມ ເຮັດວຽກຂອງເຮົາເອງ ໃຫ້ແກ່ຄົນອື່ນນີ້ໄດ້ຮັບປະໂຫຍດນຳ. ພະອາຈານເຫັນຍັງຊື່ນຊົມນະ ອະນຸໂມທະນາເລີຍ. ຫາຍາກເດ້ຄົນທີ່ຈະທຳປະໂຫຍດແກ່ສ່ວນລວມນີ້ແຫຼະ. ເຖິງຈະເຈີບັນຫາຫຍັງກໍຕາມ ຢ່າທໍ້ ໃຫ້ນຶກເຖິງຄຸນງາມຄວາມດີທີ່ເຮົາສັ່ງສົມອົບຮົມມາຕັ້ງແຕ່ຫຼາຍ ມາຕັ້ງແຕ່ເຮົາເລີ່ມເຮັດມານະ. ຖ້າເຮົາເຮັດຫຍັງທີ່ດ້ວຍຄວາມບໍລິສຸດໃຈແທ້ໆນັ້ນນະ ສິ່ງບຸນກຸສົນທີ່ເຮົາເຮັດນີ້ ຈັ່ງໃດມັນກໍບໍ່ປະບໍ່ຖິ້ມນະ. ກໍຢ່າທໍ້ ຕັ້ງໃຈໃໝ່. ຖ້າທໍ້ໄດ້ບໍ່ທໍ້ ທຸກຄົນກໍທໍ້ກັນນັ້ນແຫຼະ. ທໍ້ໄດ້ບໍ່ໃຫ້ຖອຍເນາະ ແຕ່ວ່າຢ່າຖອຍ ຢ່າຖອຍ ພໍຕັ້ງສະຕິແລ້ວ ເປັນກຳລັງໃຈໃຫ້. ເອີ ສາທຸ. ເມື່ອມີສະຕິແລ້ວກໍສູ້ໃໝ່ ເລີ່ມໃໝ່ ບໍ່ເປັນຫຍັງ. ມັນບໍ່ມີບາລະມີບໍ່ ເກີດ ແຕ່ຊິເວົ້າໃຫ້ຟັງເດີ ອັນໂຍມແມ່ແຕງນີ້ ທີ່ລາວວ່າປົກກະຕິນີ້ ໂດຍ ແມ່ແຕງກໍແຕ່ ອັນລາວຂາຍເຄື່ອງນີ້ ໄຟໄໝ້ເນາະ ແມ່ແຕງຮູ້ແມ່ນບໍ່? ໂດຍ ຮູ້ ໂດຍ. ຄືໄຟໄໝ້ນີ້ ໂອ້ ເບິດເງິນເກືອບຫຼາຍ 3 ລ້ານ 4 ລ້ານບາດ ຈົນເບິດໃນຄອບຄົວນະ. ລາວກໍທໍ້ບໍ່ທໍ້ເດ້ ທໍ້ ແຕ່ ມີແຕ່ຄູບາອາຈານໂທໄປໃຫ້ກຳລັງໃຈ ລາວກໍຮ້ອງໄຫ້ຫຼາຍມື້ເລີຍ. ໂດຍ ພໍຄູບາອາຈານໂທໃຫ້ກຳລັງໃຈ ຮຶກເຫີມຂຶ້ນມາອີກ ໂດຍ ສູ້ອີກຂຶ້ນມາ ລາວກໍຕັ້ງສະຕິໄດ້ ອາບນ້ຳແຕ່ງໂຕ ຂ້າມໄປມຸກໄປຊື້ຂອງ ມາຕັ້ງຮ້ານໃໝ່. ໂດຍ. ດຽວນີ້ກັບມາປົກກະຕິ ບໍ່ຮອດເດືອນຊ້ຳ ກັບມາປົກກະຕິ. ບຸນກຸສົນທີ່ເຮົາເຮັດນັ້ນ ກໍໄດ້ບໍ່ວ່າບໍ່ຖິ້ມດອກ ຖ້າເຮັດອີ່ຫຍັງດ້ວຍຄວາມບໍລິສຸດໃຈ. ເພາະສະນັ້ນແລ້ວ ບັນຫານີ້ມີໄວ້ໃຫ້ທົດສອບ. ເຄີຍໄດ້ຍິນບໍ່ ບູຮານເພິ່ນວ່າ ຖ້າເຮົາຊິຮູ້ຈັກວ່າເຮົາຕົກ ເຮົາວ່າຍນ້ຳເປັນຫຼືວ່າບໍ່ເປັນ ຮູ້ຕອນໃດ? ຕອນຕົກນ້ຳ. ໂດຍ. ຖ້າເຮົາລອຍເປັນ ເຮົາກໍຊິບໍ່ຕາຍ. ບັນຫານີ້ຖ້າມີຕອນໃດ ມາທົດສອບວ່າ ເຮົາສາມາດຜ່ານອຸປະສັກບັນຫາໄປໄດ້ບໍ່? ຮູ້ຕອນມີບັນຫາເດ້ ວ່າຄົນນັ້ນເຂັ້ມແຂງຫຼືບໍ່ເຂັ້ມແຂງ ຮູ້ຕອນເຮົາປະສົບພົບພໍ້. ໂດຍ. ເຮົາຊິແຂງແກ່ງອົດທົນສ່ຳໃດນີ້ ຮູ້ຕອນໃດ? ຕອນເຂົາເຈົ້ານິນທາ ເຂົາເຈົ້າເວົ້າໃສ່ຮ້າຍປ້າຍສີ ຖ້າເຮົາເສີຍໄດ້ ອົດໄດ້ ທົນໄດ້ ກໍສະແດງວ່າເຮົາສຸດຍອດ. ໂດຍ. ພະພຸດທະເຈົ້າບໍ່ ເຊິ່ງເປັນພະສຳມາສຳພຸດທະເຈົ້າ ເປັນເອກຂອງໂລກຫັ້ນນະ ບໍ່ມີຜູ້ໃດບໍ່ຮູ້ຈັກໃນໂລກນີ້. ໂດຍ. ເທວະໂລກ ພົມມະໂລກ ຮູ້ຈັກເບິດ. ຖືກຄົນໃສ່ຮ້າຍປ້າຍສີ ເພິ່ນກໍເສີຍ ນີ້ ເພາະວ່າເຮົາດີສ່ຳໃດ ເດັ່ນສ່ຳໃດ ຄົນຈະທົດສອບເຮົາແຮງຫຼາຍສ່ຳນັ້ນ. ໃຫ້ຈຳໄວ້ຄຳນີ້ແຫຼະ. ໂດຍ. ແຮງຈະມາທົດສອບເຮົາ. ເພາະສະນັ້ນແລ້ວກໍສູ້ເດີ. ໂດຍ. ເຜີໆ ພະອາຈານກໍເປັນກຳລັງໃຈໃຫ້ ມີແຕ່ຊື່ນຊົມ ອະນຸໂມທະນາ ເຫັນຢູ່ຕະຫຼອດ. ເພິ່ນນັ້ນ ແບບວ່າເຮັດອີ່ຫຼີນະ. ແມ່ນແຫຼະ ຊ່ອຍເຫຼືອນັ້ນນີ້. ຊ່ອຍເຫຼືອ. ເຄີຍໄດ້ຍິນບໍ່ ຄຳພາສາຕະຫຼາດ ເຂົາເຈົ້າເວົ້າຫຍາບໆ ວ່າ ຢ່າໃສ່ໃຈສຽງກົບສຽງຂຽດ. ໂດຍ. ສຽງນົກ ສຽງປາ ສຽງກົບ ຄຳນີ້ແຫຼະເດີ ສຽງຂຽດ ເພິ່ນວ່າ. ແມ່ນ. ແລ້ວເຂົາເວົ້າຊິຫຍາບໆແດ່ ຢ່າໄດ້ຍິນສຽງໝາ ສຽງແມວ ສຽງກົບ ສຽງຂຽດ ໃຫ້ມັນເສີຍ ຄືບໍ່ມີຕົວຕົນ. ໂດຍ. ອາຈານໃຫ້ກຳລັງໃຈເດີ ທຸກທ່ານທຸກຄົນເດີ ນ້ອງເດີ ພວກແມ່ ພວກຍາວທຸກຄົນ. ໂດຍ. ໜ້າໃໝ່ເດ້ນີ້ ຄືວ່າໃໝ່ບັດນີ້. ລາວໃຕ້ ທາງໝູ່ເພິ່ນມາແຕ່ປາກເຊ ມາແຕ່ທາງໃຕ້ ມາຕັ້ງແຕ່ພຸ້ນແຫຼະ ເພິ່ນມາກໍຕັ້ງໃຈມາທຳບຸນທີ່ ບໍ່ແມ່ນຢູທູບເບີນຳກັນເບິດບໍ່? ແມ່ນ ແມ່ນ. ໂດຍ ໂດຍ. ນີ້ຄືວ່າຄຸ້ນໆໜ້າ ໂອ້ຍ ສາທຸ. ອັນນີ້ກໍນັກຮ້ອງ. ເພິ່ນມາມື້ຖວາຍອັນພະໄຕປິດົກ ອັນນີ້ ມາເຮ ມານັ້ນ ມາແຕ່ມື້ພຸ້ນແຫຼະ ຢູ່ເລີຍ. ແຕ່ ລ້ວມື້ນີ້ກໍເລີຍຕັ້ງໃຈວ່າຊິມາຖວາຍກຸຕິ ແຕ່ວ່າມັນອຸປະສັກຫຼາຍຢ່າງ ກໍເລີຍມາບໍ່ ບໍ່ເປັນຫຍັງ ທັງ ບຸນນະສຳເລັດແລ້ວເນາະ ບຸນເຮົາສຳເລັດແລ້ວ ມາກະເຈີນັ້ນນີ້ ພໍດີທາງໝູ່ຄູ່ກໍຊື້ລົດໃໝ່ ຍັງບໍ່ມີປ້າຍມີຫຍັງມາ ກໍເກີດຕັ້ງດ່ານຕັ້ງຫຍັງກັນນັ້ນນີ້ອີກຫຼາຍຢ່າງ ມັນກໍເລີຍຊ້າ ຊ້າ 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 ເຂົ້າໄປຫຼາຍກໍເລີຍບໍ່ທັນ ເປັນຫຍັງ ບຸນສຳເລັດແລ້ວ ໂດຍ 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 ເຮົາຕັ້ງໃຈຊິມາເຮັດແລ້ວ ເຮົາເດີນທາງມາຄິດມາສ້າງບຸນມັນນະສຳເລັດ ກ່ອນຫາຍ ກ່ອນເຮັດ ກຳລັງເຮັດ ຫຼັງເຮັດນີ້ ໂດຍ ໂດຍ ບຸນມັນສຳເລັດ ໂດຍ ເຈດຕະນາທັງສາມຢ່າງນີ້ ໂດຍ ບາງຄົນຄິດຢາກໄປເຮັດບຸນບຸນກຸສົນ ຄິດໄວ້ນອນ ບຸນມັນສຳເລັດແລ້ວ ໂດຍ ບາງຄົນກຳລັງເຮັດ ກຳລັງຖວາຍ ກຳລັງຖວາຍຢູ່ ຕອນນີ້ມັນດີໃຈ ໂອ້ ໄດ້ບຸນແລ້ວເນາະ ບາງທີກັບໄປບ້ານແລ້ວຄິດມາແລ້ວພູມໃຈ ເອີ້ນວ່າປຸບພະເຈດຕະນາ ມຸນຈະລະເຈດຕະນາ ອັບປະລາເຈດຕະນາ ກ່ອນໃຫ້ ກຳລັງໃຫ້ ຫຼັງໃຫ້ ເຮົາດີໃຈພູມໃຈ ນຶກມາເຫັນມັນທໍ້ແທ້ຢ່າງໃດ ແລ້ວກໍນຶກເຖິງຜົນງານທີ່ເຮົາເຄີຍເຮັດເຄີຍສ້າງມາ ໃຫ້ຢູ່ໃນມະໂນພາບເຮົານີ້ນະ ຄືຂອງຄືນເຮົາໄດ້ສ້າງບຸນກຸສົນມາຫຼາຍສ່ຳໃດ ຢູ່ໃສນີ້ ຄືກ່ອນຈະຫຼັບຈະນອນນຶກເຖິງ ມັນຈະມີແຮງບັນດານໃຈ ເຈີອຸປະສັກບັນຫາປານໃດກໍຕາມ ມັນກໍບໍ່ທໍ້ ໂດຍ ກໍພໍດີຂະນ້ອຍແວະຊື້ ນ້ອງແວະຊື້ນ້ຳ ພໍດີແມ່ເພັງວ່າບໍ່ມີນ້ຳ ກໍເລີຍເພິ່ນວ່າແຜ່ນ້ຳ ໂດຍ ຊື້ນ້ຳມາເຕັມຫຼັງລົດ ເອົານ້ຳສິງມາຖວາຍພະອາຈານຫ້າແພັກ ຢູ່ຫຼັງລົດ ໄປ ມີແຕ່ໄປເອົາ ໄປສັນເພນໄດ້ ເບິດເວລາກ່ອນ ພີ່ນ້ອງເອີຍເນາະ ຕອນນີ້ກະ ໂອ້ຍ ມາຮອດຈອດເຖິງເນາະ ສະບາຍດີພີ່ນ້ອງເອີຍ ເອົາເບື້ອງຫຼັງກ່ອນຈັກໜ້ອຍເນາະ ໂອ້ ຫວຍ ໂດຍ 12 ລ້ານ ໄດ້ຄົນລະ 30,000 12 ລ້ານ 16 ລ້ານບາດ 12 ລ້ານບາດ 12 ລ້ານບາດໄດ້ບໍ່ນຸ່ງເນາະ ມາກໍບໍ່ທັນຊ້ຳເນາະ ໄດ້ແລ້ວ ບໍ່ທັນພີ່ນ້ອງເອີຍ ຕັ້ງໃຈມາ ດ້ວຍຄວາມທີ່ມີຫຼາຍໆຢ່າງເນາະ ພີ່ນ້ອງເອີຍ ມາກໍຄືວ່າຖືກພີ່ນ້ອງຖາມອີກເນາະ ພີ່ນ້ອງຈະລາຈອນເນາະ ໂດຍ ຕັ້ງໃຈເຮົາມານີ້ກໍແລ້ວແຫຼະ ເພາະວ່າລົດບໍ່ມີປ້າຍ ພີ່ນ້ອງເອີຍເນາະ ຄລິບນີ້ກໍເຫັນ ໄປ ນັ່ງບໍ່ ໄປ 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 ພີ່ນ້ອງເອີຍ ໄປ ໄປນັ່ງກໍໄດ້ ໄປ ພີ່ນ້ອງເອີຍເນາະ ກໍຄືຄັ້ງແລກຂອງທັງບ່າວອານົງເນາະ ຂອງທີມງານລາວໃຕ້ ມັກເນາະ ຕັ້ງແຕ່ຊຸມຂ້ອຍເຂົ້າມາແລກໆ ບໍ່ໄດ້ມີຫຍັງເລີຍເດ້ ບໍ່ໄດ້ ຍິ່ງຄັກກໍແຮ່ງບໍ່ມີແລ້ວດີ ບໍ່ມີຫຍັງ ທຳມະດາ ປົກກະຕິນີ້ມັກແບບນັ້ນ ບໍ່ມັກແບບມີສີສັນ ຕັ້ງແຕ່ລຸ້ນແລກໆ ກໍ ຕັ້ງແຕ່ລຸ້ນເລີ່ມຕົ້ນເພິ່ນບໍ່ມີຫຍັງກັ້ງອະ ຕັ້ງແຕ່ເພິ່ນເອົາຄັນຈ້ອງກັ້ງມາ ບໍ່ສຽງແລກໆ ບໍ່ສຽງບໍ່ ເພິ່ນເຂົ້າມາເຫັນ ບໍ່ສຽງຄົນແລກທີ່ກໍ່ຕັ້ງຂຶ້ນມານະ ແລ້ວກໍເລີ່ມ ທີມງານກໍເລີ່ມມາເລີຍ. ໄປໆ ເຂົ້າໄປຮ່ວມເພິ່ນກໍໄດ້. ເພິ່ນກໍກຳລັງກິນເຂົ້າ. ສະບາຍດີເດີເນາະ ສະບາຍດີ. ໂອ້ຍ ບໍ່ທັນ ບໍ່ທັນ ພີ່ນ້ອງເອີຍເນາະ. ເປັນໄວຍາວັດຊະກອນວັດນີ້ ກໍມີພິງ ໂອ້ ຄົນນັ້ນ ເພິ່ນຄືເຈົ້າຂອງ ເພິ່ນຖວາຍດິນນະ. ຄົນໃດ ຄົນໃດບໍ່ຕຽງ? ອັນນີ້ຜູ້ເສື້ອເຫຼືອງນີ້ກໍແມ່ນ ທີ່ວ່າດິນນະ ແມ່ນ ຜູ້ເສື້ອເຫຼືອງນັ້ນ ແລ້ວກໍຜູ້ວ່າ ຜູ້ວ່າຂ້ອຍກິນນີ້ ຢືນຢູ່ນີ້. ອໍ ແລ້ວກໍຜູ້ນີ້ ຜູ້ທີ່ນັ້ນບໍ່? ອໍ ຮ້ານລາວກໍຮ້ານແປງລົດ ອັນນີ້ທາງເອັນເສັ້ນອັນໜຶ່ງ ອັດສີດອີ່ຫຍັງຄົບວົງຈອນ. ອໍ ນັ້ນແຫຼະ ຮ້ານນີ້ເຄີຍໄປລ້າງຢູ່ ຕອນໄປມອບລົດມູນນິທິກູ້ໄພກຸງເທບແຫຼະ. ເຈົ້າຂອງກິນເດີ ເຈົ້າຂອງກິນເດີ. ພີ່ນ້ອງເອີຍເນາະ. ເອົາເລີຍ ເອົາເລີຍ ຕາມສະບາຍ ພາມາໃຫ້ຄັນແລ້ວມື້ນີ້. ໂດຍ. ເປັນຈັ່ງໃດ ຄືຄັກແທ້ອັນນີ້ຫັ້ນ ພໍ່ລ້ຽງດີ. ເຫັນ ແຕ່ຢູ່ໃນໂທລະສັບ. ມາ ພີ່ນ້ອງເອີຍເນາະ ມາຮັບປະທານອາຫານບັດນີ້ພີ່ນ້ອງເນາະ ຄັ້ງແລກ ທາງບ່າວນົງ. ເອົ້າ ບາຍເລື້ອຍແທ້ ອັນເກົ່າ ອັນເກົ່າ ອັນເກົ່າເນາະ. ນອນອີ່ມຢູ່ຕິມື້ຄືນນີ້ເນາະ? ອີ່ມ ນອນ 10 ໂມງ. ຖືວ່າສາກແວັດເຕັມທີ່ຢູ່ມື້ຄືນນີ້ພີ່ນ້ອງເນາະ ໄດ້ຢູ່ 10 ໂມງນອນ 10 ໂມງ ມື້ຄືນນີ້ບໍ່? ອີ່ມຢູ່. ໄມ່ເປັນໄລ. ເອົາໃໝ່ບໍ່? ເອົາໃໝ່. ຍັງຊິແບະໄປແບະປະທານອີກແຫ່ງຕໍ່ເນາະ. ວ່າຍັງຊິມີຊ່ວງທອດກະຖິນ ຫຼືອີ່ຫຍັງອີກຫຼາຍໆຢ່າງ. ມານັ່ງກ່ອນມາ ແລ້ວຈັ່ງເວົ້າກັນ. ນັ່ງກ່ອນ. ມາພີ່ນ້ອງ ດຽວບ່າວຕຽງ ເຈົ້າໄດ້ກິນຢູ່ບໍ່? ໂອ້ ກິນໂລດ ກິນ ກິນໄດ້. ນີ້ຍັງນີ້ ເຂົ້າໂຕ ບ້ານເຈົ້າເອີ້ນອີ່ຫຍັງ? ບໍ່ເປັນຫຍັງ. ບໍ່ນຳ ເປົ່າລອງເບິ່ງ ບ້ານເຈົ້າເອີ້ນຫຍັງນີ້? ນິວ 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 ໃຫ້ຢືມແດ່ ພໍຈັງ ເຈົ້າຂອງ ບໍ່ໄດ້ລົງກ່ອນຕອນເຊົ້າເລີຍນະ ບໍ່ຍັງລົງເລີຍ. ໂອເຄ ຊອກກ່ອນກໍໄດ້ເນາະ ດຽວເຂົ້າກັນ. ກິນຜູ້ດຽວແລ້ວຢ້ານລູກເມືອບໍ່ຮອດເຮືອນ. ຄືວ່າຊັ້ນເນາະ ກິນຜູ້ດຽວເມືອບໍ່ຮອດເຮືອນ. ມັນໃຫຍ່ໂພດເດ້. ອໍ ໂອ້ ເສັ້ນເຝີລາວຄັກເນາະເຮີ້ຍເນາະ. ເສັ້ນ ໂອ້ ເສັ້ນໝີ່ບໍ່? ເປັນເສັ້ນໝີ່ຂາວ. ຂາວ. ໂອ້ ເອົາ ບ່າວໂກ ເຈົ້າເອົາຖ້ວຍນີ້ ບ່າວໂກເຈົ້ານະ. ສະບາຍດີແລ້ວບໍ່ລູກ? ສະບາຍດີຕູ້ນະ ສະບາຍດີຕູ້ກັນລູກຫຼານ. ລູກຊີ້ນນີ້ ເອົາມາ ມາ. ອັນນີ້ບ້ານເຈົ້າເອີ້ນຫຍັງນີ້? ຢູ່ໃຕ້ເອີ້ນຫຍັງ? ຢູ່ໃຕ້ມີບໍ່ລະ? ເຂົ້າຕົ້ມຕັດມີຢູ່ ມີຢູ່. ເຂົ້າຕົ້ມ ເຂົ້າຕົ້ມຢູ່ ແຕ່ເຂົ້າຕົ້ມຫຍັງ? ຕັດ ບໍ່ມີນະ ແບບນີ້ມັນບໍ່ມີນະ. ບໍ່ ເພິ່ນບໍ່ໄດ້ ບໍ່ມີ ບໍ່ມີ ບໍ່ມີ. ບ່າວໂກເດ້ ຂອງບ່າວໂກເດ້. ເຮັດແບບນີ້ມັນບໍ່ມີ ສ່ວນຫຼາຍແບບມີຢູ່ດອກ. ມີຢູ່ບໍ່? ຕົ້ມກໍຕັດ ເຂົ້າຕົ້ມນະ. ບ່າວນັ້ນເດ້ ບ່າວຈັນເດ້ ບ່າວຈັນ ບ້ານເຈົ້າເອີ້ນຫຍັງ? ອັນນີ້ລາບເປັດ ເຂົ້າຕົ້ມຢູ່ ແຕ່ວ່າເອີ້ນເຂົ້າຕົ້ມຫຍັງ? ເຂົ້າຕົ້ມ ເຂົ້າຕົ້ມມັດ. ໂອ້ ເຂົ້າຕົ້ມມັດ ເພາະວ່າ ມັນບໍ່ມັດແລ້ວອັນນີ້ ມັນຕັດເດ້. ເພິ່ນຢູ່ບ້ານເອີ້ນວ່າເຂົ້າຕົ້ມຕັດ ໄປຊີ້ນະ. ແຕ່ກ່ອນ ແມ່ນມັນພໍເລີຍ ຕົ້ມ ກໍມັດ ມັດແລ້ວ ມັດກ່ອນຈັ່ງມາຕັດເດ້. ບໍ່ໄດ້ນະ ແມ່ນ ມັນຕັດ. ແມ່ນ ຂ້ອຍຍັງຖາມວ່າເອີ້ນຫຍັງ ເອີ້ນຫຍັງ? ມາ ມາ ກິນ ກິນ ເອົາ ຂອບໃຈ ຂອບໃຈ. ກິນ ກິນ. ອັນນີ້ແກງໜໍ່ໄມ້ ມີຫຍັງແດ່ ເບິ່ງ ເບິ່ງ ພີ່ນ້ອງເນາະ. ມີເຂົ້າຕົ້ມຕັດ ພີ່ນ້ອງເອີຍເນາະ ແລ້ວກໍມີເສັ້ນໝີ່ເນາະ. ເອົາແມ່ບ່າວໂກໂຕນີ້ ຫຼາຍແລ້ວເຈົ້າ. ມີເຝີ ແລ້ວກໍມີ ໂອ້ ມີລາບເນາະ. ອັນນີ້ຊິແມ່ນຫຍັງນີ້? ປົ່ນເຫັດເຟືອງບໍ່ນີ້ ຫຼືວ່າແນວໃດ? ແມ່ນບໍ່? ປົ່ນຊີ້ນບໍ່? ໜ້າຈະແມ່ນເຫັດ ເຫັດເນາະ ຄືຈະໄດ້ເຫັດ ແຕ່ຄືເຫັດເຟືອງ ປົ່ນເຫັດເຟືອງ. ເຝີ ຄູຢູ່ແມ່. ບໍ່ຈິງ ບໍ່ໄປນຳກັນຕິ. ໂອເຄ ພໍໄດ້ ໄດ້ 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 ເອົາ ເອົາ ໄດ້ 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 ໄດ້. ພີ່ນ້ອງເອີຍ ກິນ ກິນ ກິນ. ອັນນີ້ສົ້ມຜັກເນາະ ຫຼືວ່າຜັກດອງ ພີ່ນ້ອງເອີຍ. ອັນນີ້ຊິເປັນລາບ ແຊບຢູ່ບໍ່? ບໍ່ເຈັບ. ຢ້ຽມ ແຊບນີ້ຄືສຸດຍອດເນາະ. ເອົາ ລອງເບິ່ງໂກກັນ ລອງເບິ່ງ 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 ລອງເບິ່ງເຂົ້າຕົ້ມຕັດບໍ່? ລອງເບິ່ງເຂົ້າຕົ້ມຕັດ. ເປັນໄດ? ແຊບຢູ່ເດ້ ແຊບຢູ່ ແຊບຢູ່ ແຊບ ແຊບຢູ່ບໍ່ ອາຈານ? ຍົກໂປ້ນີ້ມັນແຊບແລ້ວເນາະ. ເອົາໃຫ້ເພິ່ນກິນກ່ອນພີ່ນ້ອງເອີຍເນາະ ດຽວຈັ່ງວ່າກັນອີກຮອບໜຶ່ງ. ໂອເຄ ດຽວແມ່ຍາວຂໍໂຕຮັບປະທານອາຫານກ່ອນເນາະ. ແຊບໆນຳກັນເດີພີ່ນ້ອງ ເອົາບຸນນຳກັນນີ້ເນາະ. ຫຍັງເກາະ? ບ້ານເຈົ້າບໍ່ມີເສັ້ນໝີ່. ບ້ານເຈົ້າບໍ່ມີເສັ້ນໝີ່. ເສັ້ນໜ້ອຍ. ບ້ານບ່າວໂກບໍ່ມີເສັ້ນໝີ່. ບໍ່ເຄີຍກິນ. ແຕ່ວ່າເຈົ້າບໍ່ສັ່ງ ເຈົ້າເຄີຍໄປຂາຍໃນຮ້ານ. ເອົາເສັ້ນໝີ່ນີ້ ຂ້ອຍວ່າມັນຊິເປັນເສັ້ນໝີ່ອັນມາມ່າອັນນີ້ ຕົວນີ້ນະເບິ່ງ. ເສັ້ນລັອດບໍ່? ບໍ່ແມ່ນ ມີຂາມີໄວ້ແມ່ນ. ບໍ່ລະ ບໍ່ຈັກລະ. ບໍ່ຈັກບໍ່? ເສັ້ນເຝີ ເສັ້ນເຂົ້າປຽກ ທີ່ເສັ້ນໝີ່ໄວ້ໃນເສັ້ນໝີ່ມາມ່າເຮົານະ. ບໍ່ເຄີຍບໍ່? ມັນເປັນຊອງນະ ເປັນຊອງ. ເປັນໝີ່ຫັ້ນເຄີຍກິນ ແຕ່ວ່າຂາວແບບນີ້ນະ. ອໍ ບໍ່ເຄີຍກິນລົດນີ້. ໂອ້ ເອົາລອງປົ່ນເຫັດເບິ່ງດູ ວ່າເຈັບ ປົ່ນເຫັດແຊບຢູ່ບໍ່? ນີ້ ນີ້ ຕົວນີ້. ຕົວນີ້ກິນຕະຫຼອດ ແຕ່ວ່າລົດຊາດມັນຕ່າງກັນ. ປົ່ນເຫັດບໍ່? ບ້ານນອກເຍອະແນ່ນອນ. ແຊບໆໆເນາະ. ໂດຍໆ ໃນເມືອງໄທ. ເອົາ ພີ່ນ້ອງເອີຍເນາະ ນີ້ກໍເປັນບັນຍາກາດ ພາກັນກິນເຂົ້າກິນນ້ຳເນາະ ຕອນນີ້ ພາກິນເຂົ້າກິນນ້ຳແຫຼະ ພີ່ນ້ອງເອີຍເນາະ. ໂອ້ຍ ນີ້ ເອົາ ດຽວພະຍາຍາມໄປຈົບຄລິບ ປິດຄລິບກ່ອນ ຈັກເລັກນ້ອຍ ພີ່ນ້ອງເອີຍເນາະ. ຕອນນີ້ກໍພາກັນກິນເຂົ້າກິນນ້ຳ ສຽງບ່າວຈັນເຂົ້າມາ ພໍດີບ່າວຈັນໂທມາ ພີ່ນ້ອງເອີຍເນາະ. ແຊບເນາະ ຂອງຫວານ ແຊບບໍ່ພີ່ນ້ອງ? ແຊບ ກຳລັງເພີ່ມຂອງຫວານນະປະ. ແຊບໆໆເນາະ. ເຈົ້າເອີ້ນຫຍັງ? ເຂົ້າຕົ້ມຊອຍ. ຮະ? ເຂົ້າຕົ້ມຊອຍໝໍນີ້. ເຂົ້າຕົ້ມຫັ່ນບໍ່? ແມ່ນຫັ່ນບໍ່? ຊອຍ ຕົ້ມຕັດ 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 ຕົ້ມຕັດ. ບ້ານເຮົາຕົ້ມຕັດ ຊິເວົ້າຕົ້ມຫັ່ນກໍໄດ້ ຊອຍກໍໄດ້. ແຕ່ບໍ່ຮູ້ວ່າຝັ່ງໄທເພິ່ນເອີ້ນວ່າຫຍັງເລີຍ. ຫົວງອກ ຫົວງອກ ເວົ້າດີບໍ່ນີ້? ຫົວງອກນີ້ ແມ່ນບໍ່? ເມຍກັບຜົວຊິຖຽງກັນເດີ. ເອົາລອງໃຫ້ເບິ່ງ ອ່ານເບິ່ງ. ອ່ະ ລອງເບິ່ງ ລອງເບິ່ງ ລອງເບິ່ງ. ບໍ່ ຂ້ອຍຫາກໍໄດ້ຍິນ. ຫົວງອກ ເຂົ້າຕົ້ມຫົວງອກ ຕົ້ມຕັດ ແມ່ນບໍ່? ພີ່ນ້ອງລອງຄອມເມັນມາເບິ່ງເດີພີ່ນ້ອງເດີ ແມ່ນຢູ່ບໍ່? ແມ່ນຄືນ້ອງບິວຕີ້ເວົ້າຢູ່ບໍ່ເນາະ? ເວົ້າຍາວໄດ້ເດີ. ເຂົ້າຕົ້ມຫົວງອກ. ເຂົ້າຕົ້ມຫົວງອກ. ຂ້ອຍກໍໄດ້ຍິນແລ້ວ ຂ້ອຍກໍໄດ້ ເນາະ ຢູ່ບ້ານດຽວກັນ. ໄປໃຫ້ ໄປຮ່ວມກັນຕິ ໄປຄ່ອຍໄປກ່ອນ. ແຕ່ເຮົາກໍບໍ່ຖະໜັດດອກເລື່ອງກິນມັນ. ແມ່ນໆ. ເອົາ ພີ່ນ້ອງເອີຍ ດຽວຈັ່ງວ່າກັນອີກຮອບໜຶ່ງ ຢ້ານຫົວງອກ ຢ້ານໝາກພ້າວ. ແມ່ນຄວາມລາວດີເດ້ເຕຍ. ແມ່ນຄວາມລາວດີເດ້ເວີຍ. ນັ້ນໆໆໆ ເຂົ້າຕົ້ມຫົວງອກ. ນີ້ເດ້ ຫັ້ນນະ. ຮະ? ຫັ້ນນະ. ນີ້ໆ ເອົາ ຂ້າວຕົ້ມມັດຫົວງອກໃບເຕີຍ ຫຼື ຂ້າວຕົ້ມຈິ້ມ ຂະໜົມໄທໂບລານ ຫາທານຍາກ. ແມ່ນຄວາມລາວຢູ່ ເຂົ້າຕົ້ມຫົວງອກ ເນາະ. ຫຼັກຖານມັດຕິ. ຄັກແລ້ວ ຄັກແລ້ວເນາະ. ວ່າໄປໄທເຮົາບໍ່ກິນເນາະ. ແມ່ນ ບໍ່ຄ່ອຍໄດ້ກິນ ໄປໄທບໍ່ຄ່ອຍໄດ້ກິນ. ເອົາ ໂອເຄຈ້ະ ພີ່ນ້ອງເອີຍ ສະບາຍດີກັນເດີເນາະ. ສະບາຍດີ ສະບາຍດີ ຢູ່ດີມີແຮງ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຊິໄດ້ບໍ່ຍາວກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ ແຕ່ວ່າກ່ອນຊິຂໍຈົບຄລິບ ປິດຄລິບ ທາງບໍ່ຍາວເອງກະເຫັນຂ່າວຂ່າວໜຶ່ງເນາະ ພີ່ນ້ອງເອີຍ. ຕອນນີ້ກຳລັງມາແຮງ ກັບຄົນກຳລັງຕິດຕາມຫຼາຍ ພີ່ນ້ອງເອີຍ ເຊິ່ງເປັນຂ່າວໃດບໍ່ໄດ້ ພີ່ນ້ອງເອີຍ ເປັນຢູທູບເບີຊື່ດັງເນາະ ວ່າໄປເສຍຊີວິດຢູ່ຕ່າງປະເທດ ພີ່ນ້ອງເອີຍເນາະ. ເຊິ່ງບໍ່ຍາວມັກແຫຼະ ພີ່ນ້ອງເອີຍເນາະ ເພາະວ່າ ຮາລຸນ ໂຊໂລບໍ? ນີ້ແຫຼະພີ່ນ້ອງເອີຍເນາະ ຄືເພິ່ນ ຄລິບເພິ່ນນະ ຊິໄປນອກເຂດບ້ານນັ້ນບ້ານນີ້ ສະຖານທີ່ປະເທດນັ້ນປະເທດນີ້ 50 ປະເທດເພິ່ນໄປມານະພີ່ນ້ອງເອີຍເນາະ. ກະຕາມທີ່ຂ່າວເຫັນແລ້ວກໍ ໂອ້ ເນາະ ຕາມທີ່ບ່າວຍາວເຫັນແລ້ວກະສະແດງຄວາມເສຍໃຈນຳເດີເນາະ. ຕອນນີ້ກໍຖືວ່າ ກະຕາມທີ່ຂ່າວເພິ່ນມາ ເພິ່ນວ່າ ຄືວ່າເຫັນສົບເປັນທີ່ຮຽບຮ້ອຍແລ້ວເນາະ ວ່າເສຍຊີວິດຢູ່ໂຮງແຮມ ພີ່ນ້ອງເນາະ. ແຕ່ວ່າຍັງບໍ່ຮູ້ຊັດເຈນວ່າເສຍຊີວິດຍ້ອນຫຍັງ ເສຍຊີວິດຍ້ອນມີຄົນລອບຂ້າບໍ່ ຫຼືວ່າເສຍຊີວິດຍ້ອນອຸບັດຕິເຫດອີ່ຫຍັງ ຫຼືວ່າສາເຫດຈາກຫຍັງເນາະ. ຕອນນີ້ຍັງບໍ່ຮູ້ແນ່ຊັດພີ່ນ້ອງເນາະ. ບ່າວຍາວກໍລໍຕິດຕາມຂ່າວເບິ່ງນຳກັນຢູ່ເດ້ພີ່ນ້ອງເອີຍ ວ່າຕອນນີ້ໄປຮອດໃສແລ້ວເນາະ. ແຕ່ວ່າໃນເຟສບຸກກັບໃນການເຄື່ອນໄຫວກໍຄືວ່າຍັງສະຫຼຸບບໍ່ໄດ້ຢູ່ພີ່ນ້ອງເອີຍເນາະ. ເນາະ ກໍເປັນອີກ ມັນເປັນແບບ ເປັນຢູທູບເບີທີ່ບ່າວຍາວຕິດຕາມມາກໍຄ່ອນຂ້າງຫຼາຍປີແລ້ວພີ່ນ້ອງເອີຍເນາະ ແລະ ເປັນແຮງບັນດານໃຈ ເພິ່ນຈະເຮັດກ່ຽວກັບໄປບ້ານປະເທດນັ້ນປະເທດນີ້ ແບບເປັນແຮງບັນດານໃຈນະພີ່ນ້ອງເນາະ. ນັກເດີນທາງພາຍສະເປະພີ່ນ້ອງເນາະ ໄປນອກສະຖານທີ່ ບໍ່ມີສັນຍານ ບໍ່ມີອິນເຕີເນັດ ເຕັມໄປ ໄປທຸກຢ່າງເນາະ ແລ້ວກໍໂບກລົດໄປນຳທາງອະ ໂບກ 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 ໂບກໄປແບບວ່າ ບາງຄັນກໍຈອດ ບາງຄັນກໍບໍ່ຈອດ ແລ້ວກໍເພິ່ນໄປທ່ຽວຕ່າງປະເທດ ກໍບາງປະເທດກໍໂກງເງິນເນາະ ໂກງເງິນນັກທ່ອງທ່ຽວຫັ້ນນະພີ່ນ້ອງເອີຍເນາະ. ເປັນລົດເປັນຫຍັງໂກງເງິນທ່ອງທ່ຽວ ຕາມທີ່ບ່າວຍາວເບິ່ງຄລິບລາວແຕ່ກ່ອນຕະກີ້ຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ແນວໃດກໍສະແດງຄວາມເສຍໃຈກັບຄອບຄົວຂອງທາງຜູ້ທີ່ເສຍຊີວິດເນາະ. ຂໍສະແດງຄວາມເສຍໃຈພີ່ນ້ອງຊາວໄທນຳ ພີ່ນ້ອງເອີຍ. ຖືວ່າຕາມທີ່ຂ່າວລາຍງານກໍວ່າເຫັນສົບຮຽບຮ້ອຍແລ້ວເນາະ ເສຍຊີວິດຢູ່ໂຮງແຮມ. ຈັກຊິແມ່ນຂ່າວແທ້ຫຼືຂ່າວປອມພີ່ນ້ອງເອີຍ ໂຕນີ້ເນາະ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າບ່າວຍາວຂໍສະແດງຄວາມເສຍໃຈນຳຫຼາຍໆເດີເນາະ. ກໍຄລິບເພິ່ນກໍຄ່ອນຂ້າງຈະດັງເດ້ເນາະ ດັງແຮງ ເປັນຢູທູບເບີທີ່ ຊິວ່າຈັ່ງໃດ ບ່າວຍາວຕິດຕາມມາດີພີ່ນ້ອງ ບໍ່ໄດ້ຕິດຕາມມາຫຼາຍປີນີ້ ໄປຫາຊົນເຜົ່າແບບບໍ່ໄດ້ໃສ່ສົ້ງໃສ່ເສື້ອ ປະແຕ່ໝາກອະລ່ອຍຫັ້ນນະພີ່ນ້ອງເນາະ. ແບບບໍ່ມີແຫຼ່ງນ້ຳກິນ ບໍ່ມີໄຟຟ້າ ໄປບໍ່ມີນ້ຳມັນນີ້ນະ ມີເບິດທຸກຢ່າງນີ້ ນີ້ ນີ້ ໄປໃຊ້ຊີວິດໃນປະເທດທີ່ຮົກຮ້າງທີ່ສຸດໃນແອຟຣິກາ ທ່າມກາງທະເລຊາຍເວິ້ງວ້າງ ຕ້ອງນັ່ງລົດກວ່າ 2 ຊົ່ວໂມງເຖິງຈະເຈີບ້ານໜຶ່ງຫຼັງ. ຄືດູປາກແຫ້ງແລ້ວ ມັນຕ້ອງດື່ມນ້ຳເຍອະ ມັນຮ້ອນ ມັນແຫ້ງ ມັນມີແຕ່ທະເລຊາຍ ມີແຕ່ທະເລຊາຍນະ. ทะเลทรายล้อมรอบแบบนี้ใช่ไหม 360 องศา จะมีบึงอยู่ตรงกลาง แล้วก็จะมีต้นไม้ที่ยืนต้นตายแบบนี้ เยอะมากนะ หลายต้นมากนะเนี่ย Oh, you have this. Okay, I'll write down my name. WhatsApp number. Okay. Oh my God. ສາວໆມາຂໍເບີ ເປັນໄງເພື່ອນ ທີ່ໄຫນຈະເປັນຂັນເນາະ ບິດເບຍ. Yes, yes, okay. Oh, this is different. ແລ້ວຄົນກໍຈະຮຽກຮ້ອງໃຫ້ເຮົາມາລອງຊິມນະເພື່ອນ. ປະມານນີ້ພີ່ນ້ອງເນາະ. ສະແດງຄວາມເສຍໃຈນຳຫຼາຍໆເດີເນາະ ສຳລັບຄອບຄົວເພິ່ນພີ່ນ້ອງເນາະ. ໄປຊະ ສຳລັບຄລິບນີ້ກະ ບ່າວຍາວກະຊິໄປນັ່ງນຳໝູ່ນຳຄູ່ກ່ອນ ຢ່າມັນຍືດມັນຍາວເນາະ. ຢູ່ດີມີແຮງເບິດສູ່ທຸກຄົນນະພີ່ນ້ອງເດີເນາະ.